ຮັລໂຫຼ ອ້າຍມ່ອນ ອ້າຍມ່ອນຢູ່ເຮືອນບໍ່? ເຮົາຫາກໍຊື້ລົດໃໝ່ສອງຄັນ ມາແມ່ມາລ້າງລົດເຮົາ ຊວນອີ່ມິນມານຳເດີ. ໂອເຄ. ຈ້ອຍ ແຕ່ວ່າທາງເຮືອນເອື້ອຍນະ ມັນເປື້ອນແຮງ ແຕ່ກໍຢ່າແຫຼະ ເອື້ອຍຊິອີ່ຫຼ້າອີ່ເຫຼືອໄປເອົາ ເພື່ອນ້ອງໄດ້ລົດໃໝ່ເດ້ ສະຫຼອງລົດ. ຈ້ອຍ ເອື້ອຍຮອດເດີ ຈ້ອຍ ເອື້ອຍໄປຫາ. ມິນ ຈ້ອຍຊື້ລົດໃໝ່ສອງຄັນ ໄປສະຫຼອງໄປ ໄປ ໄປລ້າງລົດໃໝ່ມັນ. ໄປ ທາງນີ້ກໍໄດ້ ຄັນເຮົາເມົາມາມື້ແລກນີ້ລົ້ມເລີຍນີ້. ວູ້ ທາງກໍເປື້ອນໆຊະ. ເອີຍ ທາງກໍໄດ້. ໂອ້ຍ ທາງບັກເຮວ ເປື້ອນກໍເປື້ອນແທ້ວ່າ ອຸດສ່າແຕ່ງເຄື່ອງມາບັກງາມ. ເຮີ້ຍ ອີ່ຈ້ອຍບໍ່ເຫັນຈັກຄັນ. ຈ້ອຍ ຄືດົນແທ້. ໄປແມ່ ໄປປ່ຽນເຄື່ອງນະ. ໄປປ່ຽນໃຫ້ຫຍັງເຄື່ອງ? ອ້າວ ໄປປ່ຽນມັນລ້າງລົດ ເຮົາຊື້ລົດໃໝ່ ເຮົາຂີ່ມາທາງນັ້ນມັນເປື້ອນ. ອ້າວ ກະດຽວບອກໃຫ້ມາລ້າງລົດແລ້ວກິນເບຍ ນີ້ວ່າມາລ້າງລົດນີ້ຫວາ? ແມ່ນ. ໂອ້ ຍ ກໍວ່າຢູ່ລ້າງລົດ ລ້າງລົດ ຄິດວ່າກິນເບຍ. ນັ້ນລະບໍ່ ອຸດສ່າແຕ່ງເຄື່ອງມາບັກງາມ. ນຶກວ່າຊື້ລົດໃຫຍ່ ຊື້ລົດນີ້ຫວາ? ສະໝອງສຸນະຄິດເທົ່ານັ້ນແຫຼະ. ແຕ່ອັນນີ້ລະລົດກູນະ ເບິ່ງແນ່ ຄັກບໍ່? ໂອ້ ໄປ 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 ທີນີ້ກູ ໄປໃຊ້ມາລ້າງກ່ອນແມ່. ບໍ່ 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 ກູອຸດສ່າແຂ່ງນຳ ແຂ່ງລຸຍນ້ຳລຸຍຝົນມາ ຈະມາເປື້ອນນະນີ້. ໂອ້ຍ ຕາຍແລ້ວ. ເບິ່ງດູທາງເປື້ອນເຂົ້າມາ. ເບິ່ງນີ້ ເຕັມໝົດແລ້ວນີ້ ເປື້ອນໝົດລະ. ໂອ້ຍ ມາລ້າງລົດ ລ້າງລົດ ມັນກໍບໍ່ເຫັນໝົດດູ ມັນກໍໄດ້ ກໍລ້າງລົດ ມັນຍັງບໍ່ໄດ້ວ່າກິນເບຍ ວ່າບໍ່ກິນເບຍເນາະ. ໂອ້ ເມືອ ເມືອກູ. ໄປ ໄປ ໄປ.